ສະບາຍດີ ສະບາຍດີພີ່ນ້ອງ ທັງໃນ ແລະ ຕ່າງປະເທດເນາະ. ມື້ນີ້ຂ້ອຍໃນນາມເຈົ້າຂອງເພຈກິນ ແລະ ທ່ຽວກັບຄຳຫຼາງ ຊິມາສະເໜີເລື່ອງກ່ຽວກັບບຸນປະເພນີບັ້ງໄຟເນາະ ບ້ານໂພສີໂພເງິນ. ມື້ນີ້ກໍໄດ້ຮັບໜ້າທີ່ແຕ້ມຫົວນາກເນາະ ແຕ້ມຫົວພະຍານາກ ເພາະວ່າກ່ອນທີ່ຊິເປັນບັ້ງໄຟມານີ້ ມັນກະມີຕຳນານ ແລະກະປະຫວັດຫຼາຍໆຢ່າງເນາະ. ຕົ້ນກຳເນີດກະແມ່ນພໍ່ຕູ້ຈັນອີ່ມ ເປັນພໍ່ຕູ້ຂອງເຮົາເອງ ເຊິ່ງເພິ່ນກະໄດ້ມັກໃນການເຮັດບັ້ງໄຟ ເອ້ບັ້ງໄຟ ກະເລີຍໄດ້ເປັນລຸ້ນສືບທອດມາເຮັດໃຫ້ເພິ່ນແຕ່ລະປີເນາະ. ເອົາ ຊິເປັນຈັ່ງໃດນັ້ນກະໄປຕິດຕາມຮັບຊົມກັນເລີຍ. ສຳລັບການເຮັດບັ້ງໄຟເນາະ ກະຈະມີແບ່ງກັນເປັນແຕ່ລະພາກສ່ວນ, ແຕ່ວ່າສ່ວນຕົວຂ້ອຍເອງນີ້ແມ່ນມັກໃນການແຕ້ມ ຫຼືວ່າວາດລົງສີພະຍານາກໃສ່ບັ້ງໄຟ. ການລົງສີພະຍານາກນີ້ ເບິ່ງຈັ່ງໜຶ່ງກະຄືງ່າຍ ເບິ່ງຈັ່ງໜຶ່ງກະຄືຍາກ ເພາະວ່າເຮົາຕ້ອງໄດ້ໃຊ້ສະມາທິໃນການແຕ້ມ ແບບວ່າບໍ່ໃຫ້ສີມັນພ້ຽນເຂົ້າຫາກັນ ເພື່ອຄວາມສົມບູນ ແລະ ສວຍງາມ. ເຮົາໃຊ້ເວລາລົງສີນີ້ປະມານເກືອບ 3 ຊົ່ວໂມງ ເພາະວ່າການລົງສີນີ້ມັນຕ້ອງໄດ້ລະອຽດ. ຊິສົມກັບເພິ່ນວ່າເປັນລຸ້ນສືບທອດຂອງຕູ້ຈັນອີ່ມບໍ່ນໍ? ໄປຕິດຕາມຮັບຊົມຕອນທາສີ ຫຼືວ່າລົງສີພະຍານາກແລ້ວກັນເລີຍ. ຫຼັງຈາກລົງສີນາກສຳເລັດແລ້ວ, ເຮົາກໍໄປເບິ່ງຂະບວນຂອງບ້ານໂພສີກັນເລີຍ. ແລະຕອນນີ້ເຮົາກໍກຳລັງຊິໄປວັດໂພສີເນາະ ເພື່ອໄປເບິ່ງການຫ້າງຫາກະກຽມຂອງພີ່ນ້ອງທາງບ້ານໂພສີເດີ. ສະບາຍດີເນາະ, ຕອນນີ້ເຮົາກໍຢູ່ວັດໂພສີແລ້ວເນາະ. ເບິ່ງພໍ່ແມ່ປະຊາຊົນເຂົາເຈົ້າກຳລັງຫ້າງຫາກະກຽມເດີ. ຜູ້ເຖົ້າຜູ້ແກ່ເພິ່ນກໍມາຕຸ້ມມາໂຮມກັນເນາະ, ເບິ່ງພາບບັນຍາກາດນຳກັນ. ຕອນນີ້ກໍພໍ່ແມ່ປະຊາຊົນເພິ່ນກໍກຳລັງຊ້ອມຕີກອງກັນ, ກຳລັງຊ້ອມກອງກັນເດີ. ສ່ວນໂຕຂ້ອຍເອງແລ້ວ ເມື່ອເຫັນຜູ້ເຖົ້າເພິ່ນມາຕຸ້ມມາໂຮມກັນຈັ່ງຊີ້ນະ, ເຮົາເປັນຜູ້ນ້ອຍ ເຮົາເປັນເດັກນ້ອຍນະ ກະຮູ້ສຶກວ່າມີຄວາມສຸກເດ້. ເຫັນເພິ່ນເຕັ້ນແບບ ຄຶດພໍ້ຕອນເພິ່ນເປັນສາວຕິບໍ່ນີ້? ແມ່ນຫຍັງຊິບັງເອີນຂະໜາດນັ້ນ? ພໍດີໄປພໍ້ເຖົ້າແກ່ແນວໂຮມ, ເຮົາກໍເລີຍຂໍສຳພາດເລີຍ, ໄປຕິດຕາມນຳກັນ. ສະບາຍດີເດີ, ຕອນນີ້ກໍຢູ່ທາງບ້ານໂພສີເນາະ, ຢູ່ທາງວັດໂພສີ. ຕອນນີ້ເພິ່ນກໍກຳລັງເອ້ບັ້ງໄຟຫັ້ນລະ ຕາມຮີດຄອງປະເພນີອັນແຕ່ບູຮານນະການພຸ້ນລະ, ພໍ່ແມ່ເຖົ້າແກ່ເພິ່ນພາເຮັດມາ. ມື້ນີ້ກໍມາພໍ້ທາງຄະນະແນວໂຮມເຖົ້າແກ່ບ້ານໂພສີເນາະ. ເອົາ ໃຫ້ເພິ່ນອະທິບາຍເລື່ອງລາວຄວາມເປັນມາວ່າ ປະຫວັດບັ້ງໄຟບ້ານໂພສີໂພເງິນນີ້ເປັນຈັ່ງໃດ? ໃຫ້ພໍ່ເທດກັບພໍ່ເສີດເດີ ເປັນຜູ້ກ່າວບັດນີ້ນະ. ສະບາຍດີເນາະ ພໍ່ແມ່ພີ່ນ້ອງປະຊາຊົນລາວທັງໝົດ. ດຽວນີ້ທາງບ້ານໂພສີຂອງພວກ ໂພສີໂພເງິນຂອງພວກເຮົາ ກໍເຖິງເວລາຄົບຮອບ 3 ປີຄົບເນາະ. 2 ປີຫາມ 3 ປີຄົບ. 2 ປີຫາມ 3 ປີຄົບຫັ້ນນະ ເພິ່ນກໍໄດ້ມາ ອັນນ່າ ມື້ນີ້ກໍຖືວ່າມື້ອື່ນວັນສຸກ ວັນເສົາ ວັນທິດ ມັນເປັນມື້ຕັ້ງ ແລ້ວກໍມື້ຈູດເນາະ ມື້ຈູດມື້ແຫ່ຫັ້ນນະ ສອງມື້ນີ້. ແລ້ວແມ່ນພວກເຮົາກໍແມ່ນໄດ້ສຸມໃສ່ເຮັດບັ້ງໄຟຫັ້ນແຫຼະ ລະດົມປະຊາຊົນ ເພື່ອໃຫ້ຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າ. ເພາະວ່າຜ່ານມາແຕ່ເຮົາກໍບໍ່ໄດ້ເຮັດຕາມຈຸດປະສົງ ເພາະວ່າອີງໃສ່ວ່າມີບັນຫາເລື່ອງການໂຄວິດບໍ່ ຫຼືວ່າມີບັນຫາອື່ນໆເນາະ. ເພາະສະນັ້ນມາຮອດຄຸມນີ້ ແຕ່ເຮົາກໍໄດ້ປະຕິບັດຕາມ ເຮັດກໍແປວ່າເຮັດຕາມອັນນ່າ ຄວາມອັນຕ້ອງການຂອງ ຕາມຄວາມຕ້ອງການ ແລະກໍຄວາມເໝາະສົມຂອງ ແລ້ວບາດນີ້ເຮົາມີ ອັນນີ້ກໍເປັນນາຍບ້ານເດີ ເພິ່ນກໍໄດ້ເອົາວຽກເພິ່ນມາ ກຽມພ້ອມພໍສົມຄວນບໍ່? ການກຽມພ້ອມ ເລື່ອງການກຽມພ້ອມນີ້ ພວກເຮົາໃນນາມການຈັດຕັ້ງບ້ານນີ້ ກໍຄືອັນນ່າ ຕາງໜ້າໃຫ້ປະຊາຊົນກໍແມ່ນໄດ້ກຽມພ້ອມ. ໜຶ່ງກໍແມ່ນລົງເລິກເຖິງປະຊາຊົນ ກ່າວເຕືອນເຖິງປະຊາຊົນ ເຖິງໂພສີໂພເງິນຂອງພວກເຮົາ ບໍ່ວ່າຢູ່ປະຊາຊົນລາວເຮົາທີ່ຢູ່ຕ່າງປະເທດບໍ ຫຼືວ່າຢູ່ພາຍໃນປະເທດລາວເຮົາບໍ ຈັ່ງຊີ້ກໍແມ່ນໃຫ້ຮູ້ຈັກຮັບຮູ້ນຳກັນເນາະ ເປັນເຈົ້າພາບເຈົ້າສັດທານຳກັນ ເພື່ອວ່າໃຫ້ງານບຸນບັ້ງໄຟບ້ານໂພສີຂອງພວກເຮົານີ້ໃຫ້ມີຄວາມເບີກບານມ່ວນຊື່ນ ເຮັດໃຫ້ໄດ້ຕາມອັນນ່າ ຮີດຄອງປະເພນີ ເນາະ. ອັນນີ້ກໍແມ່ນແທ້ເຮົາກໍແມ່ນວ່າໄດ້ປະຕິບັດຕາມ 2 ປີຮາມ 3 ປີຄົບຫັ້ນແຫຼະ ເພື່ອເຮັດໃຫ້ມັນຖືກມັນຕ້ອງ ໃຫ້ປະຊາຊົນເຮົາຢູ່ດີມີແຮງ. ຖືວ່າມີຄວາມພ້ອມພໍສົມຄວນເນາະ. ກໍມີຄວາມພ້ອມເລື່ອງເຮືອນທຶນຮອນກໍແມ່ນລະດົມຕາມຄວາມເໝາະສົມ ຕາມຄວາມສາມາດຂອງແຕ່ລະຄອບຄົວຫັ້ນລະ. ຜູ້ໃດມີສັດທາເທົ່າໃດກໍແມ່ນແລ້ວແຕ່ທາງປະຊາຊົນ ແຖວເສັນດີເນາະ. ແລ້ວບັດນີ້ອັນບັ້ງໄຟລວມສອງບ້ານເຮົາ ເຮົາໄດ້ອັນນັ້ນລະບໍ່ ມີຈັກບັ້ງ? ປະມານ 10 ກວ່າ 10 ປາຍ 10 ປາຍ 10 ຄະນະເນາະ. ຄະນະ ແຕ່ວ່າບ້ານອື່ນ ໂອ້ ໄດ້ຍິນຂ່າວວ່າເຂົາເຈົ້າກໍຊິມີ ອັນນີ້ກໍຊິຂໍເພີ່ມເຕີມໜ້ອຍໜຶ່ງເນາະ. ໂດຍ ທີ່ວ່າເປັນມາ ຄວາມເປັນມາແຕ່ເກົ່າ ແຕ່ພໍ່ແຕ່ແມ່ມາເນາະ ເຮົາກໍສືບທອດໄປຕາມກັນ ເຮົາກໍບໍ່ໄດ້ຢຸດຈັກປີ ແຕ່ວ່າຊ່ວງໂຄວິດເຮົາກໍໄດ້ເຮັດນ້ອຍໆ ພໍແລ້ວພິທີໄປແລ້ວກໍແລ້ວເນາະ. ໂດຍ ແລ້ວກໍແຕ່ກ່ອນມັນກໍມີການເຂົາເຮັດບັ້ງໄຟໃຫຍ່ ສະເພາະຢູ່ບ້ານໂພສີ ໂຮງເຮືອນຂອງເຮົານີ້ກໍແມ່ນວ່າບຸນໃຫຍ່ຫັ້ນລະແຕ່ກີ້. ໂດຍ ແຕ່ວ່າດຽວນີ້ມັນສະຖານທີ່ຄັບແຄບ ແລ້ວກໍມັນບໍ່ມີໝ່ອງຈູດໄປ ແຕ່ວ່າເຮົາຖືວ່າເພື່ອບໍ່ໃຫ້ມີຮີດມີຄອງ ເຮົາຈຶ່ງໄດ້ເຮັດປະເພດ ຄົນລະ ເຮັດຄົນລະຮີດຄອງ ບໍ່ຕ້ອງມີ ເຈົ້າ ຈັ່ງວ່າເຮັດບັ້ງໄຟເຊີງ ແລ້ວກໍມີການແຫ່ການຟ້ອນຂະບວນຟ້ອນຕ່າງໆ ແລ້ວເຮົາກໍໄດ້ຊ້ອມຕາມຄວາມສາມາດຂອງບ້ານເຮົາຫັ້ນແຫຼະ. ເພື່ອຫຍັງ? ເພື່ອອັນເຮັດບຸນນີ້ມັນກໍມີຈຸດປະສົງທີ່ວ່າ ໃຫ້ປະຊາຊົນຢູ່ຊຸ່ມກິນເຢັນບໍ ອັນນີ້ກໍຕາມຄວາມເຊື່ອຂອງພໍ່ຂອງແມ່ເຮົາມາເນາະ. ໃຫ້ມີນ້ຳເຮັດເຂົ້າ ເຮັດນາ ເຮັດນາເນາະ. ໃຫ້ຂໍຟ້າຂໍຝົນຈາກແດນວ່າຊັ້ນໄປ ຄັນແຕ່ພໍ່ແຕ່ແມ່ເຮົາມາ ແຕ່ວ່າແທ້ເຮົາກໍເຮັດຕາມເພິ່ນ ບໍ່ໄດ້ລະ ບໍ່ໄດ້ຖິ້ມຮີດຖິ້ມຄອງ. ສະນັ້ນແທ້ເຮົາຈຶ່ງວ່າຮອດຍາມລະ ຮອດ 3 ປີ ແຕ່ລະ 3 ປີເຮົາກໍໄດ້ກຸ້ມລຸມ ແລ້ວກໍເປີດກອງປະຊຸມ ແລ້ວກໍເຫັນດີເອກະພາບກັນ ໄດ້ເຮັດພ້ອມກັນ ເພື່ອໃຫ້ມັນນຳຮີດນຳຄອງໄວ້ໃຫ້ລູກໃຫ້ຫຼານ ກໍຫຼັງຈາກເຮົາພໍ່ແມ່ແລ້ວ. ອັນນີ້ກໍແມ່ນບົດສຳພາດຂອງທາງຄະນະບ້ານໂພສີເນາະ ແລ້ວກໍເຖົ້າແກ່ແນວໂຮມຂອງເພິ່ນ. ວັນນີ້ເຮົາໄປຕໍ່ ເຮົາຕຽມໄປຕໍ່ຄະນະອື່ນກັນເດີ. ບາຍບາຍ. ບຸນບັ້ງໄຟຂອງບ້ານໂພສີໂພເງິນແຕ່ລະປີ ກໍຊິມີຝົນຕົກລິນໆແບບນີ້ເກືອບທຸກປີເລີຍ. ຕໍ່ໄປກໍໄປເບິ່ງຄະນະຂອງໂຕະຈັນອີມເນາະ ເຊິ່ງຕອນນີ້ເພິ່ນກໍກຳລັງຫາງຫາກະກຽມເຮັດຄ້າງໃສ່ບັ້ງໄຟເນາະ. ຕອນນີ້ກໍກຳລັງຫາງຫາກະກຽມເນາະ ເຮັດໃສ່ບັ້ງໄຟ ເຮັດຄ້າງບັ້ງໄຟເດີ. ຄືເພິ່ນວ່າຫັ້ນແຫຼະເນາະ ກອງທັບກໍຕ້ອງເດີນດ້ວຍທ້ອງ ການເຮັດວຽກກໍເຊັ່ນກັນ. ມື້ນີ້ເຮົາກໍໄດ້ກິນປີ້ງປາ ຕຳບັກຫຸ່ງ ອາຫານລາວໆ ແຊບໆ. ມາເດີພີ່ນ້ອງ ໄປຊິກິນນຳກັນນະ. ຄິດເຫັນຕອນແຕ່ກີ້ເນາະ ສະໄໝພໍ່ຕູ້ແມ່ຕູ້ເພິ່ນພາກິນເຂົ້າແບບນີ້ ຮູ້ສຶກວ່າມີຄວາມສຸກດີເດ້ ໄດ້ໂອ້ໄດ້ລົມກັນ ກິນເຂົ້າໄປແດ່ ເວົ້ານົວຫົວມ່ວນກັນໄປນຳ ມັນກໍເຮັດໃຫ້ມີຄວາມສຸກຫຼາຍຂຶ້ນ. ຫຼັງຈາກອີ່ມເຂົ້າອີ່ມນ້ຳແລ້ວ ເຮົາກໍມາເບິ່ງຄະນະໂຕະຈັນອີມເນາະ ເຊິ່ງກໍນຳທີມໂດຍລຸງກັນ ເຊິ່ງເພິ່ນເປັນຜູ້ແກະລາຍແຕ້ມລາຍເດ້ນີ້. ແລະອີກຄົນໜຶ່ງກໍແມ່ນອ້າຍສັກເນາະ ເຊິ່ງເພິ່ນກໍມັກໃນການເຮັດບັ້ງໄຟ ເອ້ບັ້ງໄຟນີ້ແຫຼະ. ແຕ່ສະໄໝພໍ່ຕູ້ໃຫຍ່ເພິ່ນພຸ້ນເນາະ ພໍ່ຂອງເພິ່ນເອງ ຕູ້ບົດ ກໍໄດ້ສືບທອດໃຫ້ລູກເຕົ້າເຮັດຕາມຮີດຄອງປະເພນີເນາະ. ຍັງມາບອກກັບຂ້ອຍອີກໄດ໋ວ່າ ປີນີ້ໄດ້ລົງມືເຮັດເອງລະ ເຕັງແຊ້ມແນ່ນອນ. ຫຼັງຈາກເບິ່ງການຕຽມຄວາມພ້ອມ ການເອ້ບັ້ງໄຟຂອງຄະນະໂຕະຈັນອີມ ເຮົາກໍມາທາງຄະນະບ້ານໂພເງິນກັນເລີຍ. ແລ້ວຕອນນີ້ຂ້ອຍກໍຢູ່ວັດໂພເງິນເນາະ ເຊິ່ງດ້ານຫຼັງຂອງຂ້ອຍນີ້ແມ່ນເຂົາເຈົ້າກຳລັງກະກຽມການຟ້ອນ ເພື່ອໄປຟ້ອນປະກວດໃນງານບຸນບັ້ງໄຟວັນທີ 8 ທີ 9 ຂອງບ້ານໂພສີໂພເງິນນີ້ ຊິເປັນຈັ່ງໃດ ກໍໄປຕິດຕາມຮັບຊົມບັນຍາກາດກັນເລີຍ. ທາງວັດໂພເງິນ ກໍຢູ່ນຳຕຸແປເນາະ ຫຼືວ່າທ່ານສຸນຕັນ ຄະນະກຳມະການໃນງານ ຄະນະກຳມະການໃນງານບຸນ ເພິ່ນກໍເປັນອີກພາກສ່ວນໜຶ່ງທີ່ຫ້າງຫາກະກຽມກ່ຽວກັບບັ້ງໄຟ ເພື່ອເຊິ່ງໃນວັນທີ 8 ທີ 9 ນີ້. ພໍ່ເປັນຈັ່ງໃດ ເລື່ອງບັ້ງໄຟນີ້ ເຮົາມີການຫ້າງຫາກະກຽມນີ້ ຖືວ່າດົນພໍສົມຄວນບໍ່? ໂອ້ ການຫ້າງຫາກະກຽມກໍຊິປະມານ 2 ອາທິດ ເພາະວ່າໄດ້ປຸກລະດົມພໍ່ແມ່ປະຊາຊົນ 3 ປີມີເທື່ອໜຶ່ງ. ທີ່ຜ່ານມາມັນມີໂຄວິດໃຫ້ເຮົາບໍ່ໄດ້ເຮັດ. ໂດຍ ບັດນີ້ເຮົາເຮັດນີ້ເພື່ອຈຸດປະສົງອະນຸລັກຮີດຄອງປະເພນີຂອງພໍ່ແມ່ ຫຼືວ່າມາແຕ່ຜູ້ແຕ່ຜູ້ເພິ່ນເຄີຍພາຖືມາ. ໂດຍ ເຮົາກໍບໍ່ໄດ້ພ້ອມພຽງຮຽງໜ້າກັນມາສາມັກຄີກັນເຮັດຈັດງານບຸນຄັ້ງນີ້. ໂດຍ ເພາະວ່າມັນ 3 ປີມີເທື່ອໜຶ່ງ. 3 ປີມີເທື່ອໜຶ່ງ. ແລ້ວກັນເຮົາມີຄວາມພ້ອມຈັກເປີເຊັນທີ່ຊິເອົາບັ້ງໄຟເຮົານີ້ໄປລ່າລາງວັນທີ 1? ໂອ້ ກໍເລື່ອງກຽມພ້ອມກໍວ່າພ້ອມສົມຄວນ ແຕ່ວ່າມັນກໍມີຫຼາຍ ທາງຄະນະກຳມະການຊິຕັດສິນຈັ່ງໃດ ໄທເຮົາກໍບໍ່ທັນຮູ້ ປີນີ້ຍັງບໍ່ຮູ້ເທື່ອເລີຍ. ໂດຍ ແຕ່ວ່າເວົ້າເລື່ອງການກຽມຄວາມພ້ອມນີ້ກໍຖືວ່າເຕັມທີ່ທຸກພາກສ່ວນເນາະ. ສຳລັບມື້ນີ້ນີ້ແຫຼະ ມັນມື້ວັນສຸກແມ່ນບໍ່? ໂດຍ ເພາະວ່າມື້ວັນເສົານີ້ເຮົາຊິໄດ້ເອົາບັ້ງໄຟໄປຖວາຍໃຫ້ຄຸນສັກສິດຢູ່ໃນວັດໃນວາບໍ ຫຼືວ່າໃນພໍ່ບ້ານ. ໂດຍ ຕົ້ນຕໍເຮົາໃຫ້ເຮັດບຸນນີ້ ມັນເພື່ອວ່າອະນຸລັກໃຫ້ຕາມຮີດຄອງຂອງໃນພໍ່ບ້ານ. ໂດຍ ຫຼັກບ້ານຫຼັກເມືອງ ເຮົາຕ້ອງໄດ້ບັ້ງໄຟນີ້ ດຽວນີ້ມັນຢູ່ໂພເງິນນີ້ ມື້ອື່ນເຮົາຊິນຳຂະບວນໄປໂພສີພຸ້ນໃດ໋. ໂດຍ ອອກຈາກໂພສີ ເພາະວ່າມັນມີສອງມື້ເດ້ ມື້ວັນທີ 8 ທີ 8 ນີ້ຊິໄດ້ອອກໄປໂພສີ. ທີ 8 ເປັນໄປໂພສີ. 9 ລະມາຂໍຍາພໍ່ໃຫຍ່ບ້ານເຮົາ. ທີ 9 ລະແມ່ນມາໂພເງິນ ບ່ອນສະຖານທີ່ຈູດ ແລ້ວບັດນີ້ການຈູດນີ້ເຮົາເປັນ ທາງວ່າທາງຄະນະກຳມະການເຮົາກໍວ່າບ້ານເມືອງເຮົາມັນກໍຖືວ່າແອອັດ ໂດຍ ກໍໄດ້ເຮັດບັ້ງໄຟ ຈູດບັ້ງໄຟນ້ອຍຕາມຮີດຄອງປະເພນີ. ໂດຍ ແລ້ວບັດນີ້ພໍ່ແປະນີ້ຢາກຝາກຫຍັງເຖິງພີ່ນ້ອງບ້ານເຮົາຢູ່ໂພສີໂພເງິນ ທັງພຸ້ນລະ ຢູ່ຕ່າງປະເທດ? ໂອ້ ເປັນຈັ່ງໃດລູກຫຼານເອີຍ ທີ່ໄດ້ວ່າຢູ່ນຳປູ່ຢູ່ວັດໂພເງິນ ຫຼືວ່າຢູ່ໂພສີ ຫຼືວ່າຢູ່ນຳພໍ່ ຍາພໍ່ບົວເງິນບໍ ຍາພໍ່ບົວເກດ ຍາພໍ່ຟີ ໂດຍ ທີ່ເປັນລູກລ້ຽງລູກຫຍັງເດີ ໃຫ້ພາກັນເອົາໃຈໃສ່ເດ້ ໃຫ້ພາກັນເອົາໃຈໃສ່ເດ້ ບໍ່ແມ່ນເວົ້າຫຼິ້ນໆເດ້. ໂດຍ ຮີດຄອງຂອງເຮົານີ້ພໍ່ແມ່ເພິ່ນຖືມາ ດຽວນີ້ທຶນຮອນເຮົານີ້ກໍຖືວ່າຢາກຂາດແດ່ໜ້ອຍໜຶ່ງ. ໂດຍ ໃຫ້ລູກໃຫ້ຫຼານນີ້ເອົາໃຈໃສ່ນຳກັນເດີ ເພື່ອຄວາມຢູ່ເຢັນເປັນສຸກຂອງພວກລູກພວກຫຼານ ອະນາຄົດໄປຂ້າງໜ້າຫຼາຍໆປີພຸ້ນໃດ໋ ບໍ່ແມ່ນວ່າຊິ ໂດຍ ກະຈໍ້ນີ້ໃດ໋. ແລະອັນນີ້ກໍແມ່ນການໃຫ້ຂໍ້ມູນໃນເບື້ອງຕົ້ນເນາະ ຂອງຕຸແປ ທີ່ເພິ່ນເປັນຄະນະກຳມະການຈັດງານໃນງານນີ້ ກໍຖືວ່າຄວາມພ້ອມດຽວນີ້ກໍປະມານ 90 ວ້າຍ 90 ເປີເຊັນເນາະ. ມື້ອື່ນນີ້ຕຽມເປລໂລດລະ ທີນີ້ກຳລັງຊ້ອມນີ້ ຊ້ອມນາງຟ້ອນ. ຊ້ອມຟ້ອນ ຊ້ອມລຳເພື່ອໄປລ່າລາງວັນວ່າຊັ້ນ ເພິ່ນວ່ານະ. ເອົາ ວັນນີ້ກໍຂໍຂອບໃຈເນາະ ທາງທ່ານແປ ຫຼືວ່າທ່ານສຸນຕັນເນາະ ທີ່ເພິ່ນໃຫ້ປະຫວັດຄ່າວໆກ່ຽວກັບການເຮັດບຸນບັ້ງໄຟໃນ 2 ປີຮາມ 3 ປີຮ່ວມນີ້ມາ. ຂອບໃຈຫຼາຍໆພໍ່. ຂອບໃຈນຳລູກນຳຫຼານເດີ ເອົາໃຈໃສ່ຊ່ອຍກັນເດີ 2 ປີຮາມ 3 ປີມີເທື່ອໜຶ່ງ. ຫຼັງຈາກໄປສຳພາດທັງສອງຄະນະ ບ້ານໂພສີ ແລະ ບ້ານໂພເງິນ ເຮົາກໍມາເບິ່ງບັ້ງໄຟຂອງພໍ່ຕູ້ໃຫຍ່ເຮົາເນາະ ຕູ້ຈັນອິມ. ຫຼັງຈາກທີ່ໄປເບິ່ງສອງຄະນະ ທັງຄະນະບ້ານໂພສີ ແລ້ວກໍໂພເງິນເນາະ ວັນນີ້ເຮົາກໍມາເບິ່ງຄະນະຕູ້ຈັນອິມເນາະ ເຊິ່ງຂ້ອຍເອງກໍເປັນຕົວແທນຂອງພໍ່ລຸງແມ່ປ້າ ແລ້ວກໍບ່າວອາ ພີ່ນ້ອງທັງຫຼາຍເນາະ. ມື້ນີ້ກໍເຮັດບັ້ງໄຟໃຫ້ພໍ່ຕູ້ ກໍຮູ້ສຶກວ່າມີຄວາມປື້ມປີຕິຍິນດີເນາະ ເຊິ່ງເຫັນແບບວ່າເອກະລັກທີ່ພໍ່ຕູ້ຖ່າຍທອດສູ່ລູກສູ່ຫຼານມາ ແລະ ລູກຫຼານກໍບໍ່ເຄີຍລືມຮີດມອງ ບໍ່ລະຄວາມເສົ້າ. ບຸນບັ້ງໄຟປີນີ້ຖືວ່າມີຄວາມພ້ອມກະ 100 ເປີເຊັນແລ້ວເນາະ. ບັ້ງໄຟເຮົານີ້ກະງາມຫຼາຍ ສົມທີ່ພໍ່ຕູ້ໄດ້ຖິ້ມ ແບບວ່າສືບທອດຖິ້ມສິລະປະການແກະລາຍ ການເຮັດໜ້າ ການລົງສີແຕ້ມສີຕ່າງໆເນາະ. ກໍຂອບໃຈເນາະ ສຳລັບແມ່ປ້າເນາະ ປ້າລາ ເຊິ່ງເປັນເຈົ້າພາບໃຫຍ່ ແລ້ວກະເປັນເຈົ້າສັດທາເນາະ ທີ່ເຮັດບັ້ງໄຟໃຫ້ບ່າວຕູ້ໃນຄັ້ງນີ້. ຂໍໃຫ້ແມ່ປ້າມີແຕ່ຄວາມສຸກກາຍສະບາຍໃຈ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານ ຫາເງິນຫາຄຳໄດ້ໝານໆເດີ. ສິ່ງທີ່ຂາດບໍ່ໄດ້ໃນບຸນບັ້ງໄຟກໍຄືເຫຼົ້າໂທເນາະ ເຊິ່ງເຫຼົ້າໂທນີ້ເພິ່ນຈະໝັກເຮັດມາກິນເພື່ອເຊິ້ງບັ້ງໄຟ ເພື່ອຄວາມສະໜຸກສະໜານ ແລ້ວກະມ່ວນຊື່ນເຮຮາເນາະ. ກ່ອນທີ່ຈະເອົາບັ້ງໄຟໄປຈູດນີ້ ເຮົາກໍຕ້ອງໄດ້ກິນລາບກ່ອນເນາະ. ຄືຜູ້ເຖົ້າເພິ່ນເຊື່ອວ່າ ການກິນລາບກ່ອນຊິອອກໄປປະກວດ ຫຼື ແຂ່ງຂັນນີ້ ມັນມີໂຊກມີລາບ. ຂ້ອຍຄິດວ່າການກິນເຂົ້າຮ່ວມພານີ້ ກໍແມ່ນການສ້າງຮັກສ້າງແພງລະຫວ່າງອ້າຍນ້ອງ ຫຼືວ່າໝູ່ຄູ່ ຍາດພີ່ນ້ອງມາກິນເຂົ້ານຳກັນ ໄດ້ໂອ້ລົມກັນ ມັນກະມ່ວນອີກແບບໜຶ່ງ. ຫຼັງຈາກທີ່ຊຸມເຂົ້າກັນແລ້ວ ເຮົາກະຕຽມໂຕໄປເຊິ້ງບັ້ງໄຟນຳກັນເດີ. ຈັດກ່ອນໂລດເດີ ຈັດກ່ອນໂລດເດີ ຊິນຳໄປ. ຕອນນີ້ເຮົາກໍກຳລັງຊິເຊິ້ງບັ້ງໄຟຂອງຕູ້ຈັນອິມເດີ ຕູ້ຈັນອິມ ໄຊຍະວົງ ເຊິ່ງເປັນພໍ່ຕູ້ຂອງເຮົາເອງນີ້ແຫຼະ ພ້ອມດ້ວຍລູກເຕົ້າເຫຼົ່າຫຼານ ເບິດທຸກຜູ້ທຸກຄົນເດີ. ຮັລໂຫຼ ໜຶ່ງ ສອງ ສາມ ສີ່ ເນາະ. ເອົາ 3 4 6 ກັນເດີ ເຊີເຮົາຢູ່ພາກກາງເດີ ພາກກາງລະຫວ່າງລົດດົນຕີກັບລົດບັ້ງໄຟເດີ. ເອົາ ແລ້ວລະບໍ່ ແລ້ວລະບໍ່ ເພາະວ່າພໍດີແລ້ວເດ້ ພໍດີແລ້ວເດ້ ເຂົາເຈົ້າໂທນຳແລ້ວ. ເອົາລົດບັ້ງໄຟເຄື່ອນ ຄ່ອຍໆອອກມາ ຄ່ອຍໆອອກມາເດີ. ລົດດົນຕີ ລົດບັ້ງໄຟ 5 ກິໂລແມັດຕໍ່ຊົ່ວໂມງເດີ ແລ້ວຈຸໄປ ຊ້າໆ ກໍໄດ້. ເອົາ ມື້ນີ້ເຮົາ ຕໍ່ໄປນີ້ກໍແມ່ນການສ່ຽງບັ້ງໄຟເນາະ ເຊິ່ງຍາພໍ່ໃຫຍ່ບ້ານເຮົາກໍຄືຍາພໍ່ບົວເງິນ ຍາພໍ່ຟີ້ ເພິ່ນກໍຊິໄດ້ເຮັດພິທີກຳຂອງເພິ່ນ. ຕອນນີ້ກໍພໍນີ້ໂຮມບ້ານທັງສອງບ້ານເນາະ ກໍຊິຖາມຄວາມດີໃຈເພິ່ນວ່າເພິ່ນມີຄວາມດີໃຈ ເພີ່ມປີຕິຍິນດີບໍ່? ເອົາ ພໍ່ເທດກັບພໍ່ແກ່ວ່າເບິ່ງ ເວົ້າ ເອົາ ຖາມຜູ້ໃຫຍ່ກ່ອນເລີຍ. ມື້ນີ້ກໍຖືວ່າເປັນມື້ທີ່ພວກເຮົາປະຊາຊົນສອງໝູ່ບ້ານເນາະ ໄດ້ເຮັດຕາມຮີດຄອງປະເພນີເນາະ ຮີດດ້ວຍໝອງຄອງດ້ວຍເສົ້າ ພວກເຮົາຈະນຳພາພໍ່ແມ່ປະຊາຊົນຊາວບ້ານໂພສີ ຄົບຮອບ 3 ປີໄດ້ ກໍແມ່ນໄດ້ເຮັດ ແຕ່ວ່າພວກເຮົາໄດ້ພັກມາຫຼາຍໆ 2 ປີເນາະ ເຮັດເທື່ອໜຶ່ງ ເພາະສະນັ້ນຈຶ່ງວ່າປີນີ້ເປັນປີທີ່ວ່າພວກເຮົາດີອົກດີໃຈຫຼາຍ ທີ່ວ່າເຫັນຄວາມສາມັກຄີລະຫວ່າງບ້ານໂພສີບົວເງິນ ຊຶ່ງໄດ້ສະຫຼະເຫື່ອແຮງ ແລະ ຈິດໃຈ ສ້າງຄວາມສາມັກຄີພາຍໃນສອງບ້ານຂອງພວກເຮົາ ໃຫ້ເຮັດໃນງານບຸນບັ້ງໄຟປະຈຳປີ 2024 ນີ້ ໃຫ້ມີຄວາມເບີກບານມ່ວນຊື່ນ ແລະ ເຮົາກໍນຳລະຫວ່າງສອງບ້ານ ແມ່ນຂໍຂອບອົກຂອບໃຈນຳພໍ່ແມ່ປະຊາຊົນ ແລະ ທຸກກຳລັງໃຈທີ່ສ້າງຄວາມເບີກບານມ່ວນຊື່ນພາຍໃນງານຂອງພວກເຮົາ. ເອົາ ນີ້ໆ ບອກລົດໃຫ້ລະທັນຕຽມ ແລ້ວພໍມັນຊິເຄື່ອນແຕ່ພໍແລ້ວມັນສະແດງຢູ່. ເອົາ ວັນນີ້ຮຽນກັບແປວ່າເປັນຈັ່ງໃດ? ໂອ້ ດີໃຈຫຼາຍເດີ 2 ປີຫາງ 3 ນີ້ ປີນີ້ເປັນໜຶ່ງເດີບ້ານເຮົາເດີ ໂພເງິນໂພສີ ບຸນນີ້ແມ່ນບຸນດອກໄຟດອກໄມ້ ເຮັດໃຫ້ຄອບຄົວບ້ານ ແລະ ຄອບຄົວເມືອງ ເປັນອຸດົມສົມບູນລູກຫຼານເດີ 2 ປີຫາງ 3 ປີນີ້ເປັນໜຶ່ງ ທາງເຮົາກໍເອົາອົກເອົາໃຈໃສ່ທີ່ສຸດ ອັນໃດມັນຊິຈົບງາມໃຫ້ລູກໃຫ້ຫຼານເບິ່ງເດີ ນີ້ນະ. ມີຄວາມດີໃຈຫຼາຍບໍ່? ໂອ້ ສຸດຍອດ ເຈົ້າພໍ່ກໍດີໃຈຫຼາຍ ເຈົ້າພໍ່ກໍດີໃຈຫຼາຍ ໂອ້ຍ ຂໍຂອບໃຈນຳລູກນຳຫຼານຫຼາຍໆເດີ ໂດຍ ທີ່ເຕົ້າໂຮມສາມັກຄີກັນຄັ້ງນີ້ ລະຫວ່າງບ້ານໂພເງິນ ແລະ ກັບບ້ານໂພສີ ໂດຍ ທາງຄະນະກຳມະການເຮົາກໍຂໍຂອບໃຈນຳພີ່ນຳນ້ອງ ນຳອົງສັກສິດ ຄຸນວັດຄຸນວາ ນຳປູ່ ນຳຍາພໍ່ບົວເກດ ຍາພໍ່ເງິນ ຍາພໍ່ບົວເງິນ ຍາພໍ່ຟີ້ ທີ່ນຳພາລູກຫຼານ 2 ປີຫາງ 3 ປີນີ້ລະເດີ ໂດຍ ເອົາ ຂໍຂອບໃຈຫຼາຍໆເດີ. ຫຼັງຈາກເອົາບັ້ງໄຟໄປປະກວດຢູ່ວັດໂພສີແລ້ວ, ມື້ຕໍ່ໄປເຮົາຈະໄດ້ນຳບັ້ງໄຟໄປຈູດຢູ່ບ້ານໂພເງິນ, ໄປເບິ່ງນຳກັນເລີຍ. ແລະ ມື້ນີ້ກໍເປັນມື້ທີສອງເນາະ, ເຊິ່ງເປັນມື້ຈູດ, ເພາະວ່າມື້ວານນີ້ເປັນມື້ປະກວດບັ້ງໄຟງາມ. ຫຼັງຈາກເບິ່ງທາງຍາພໍ່ໃຫຍ່ເພິ່ນຫຼິ້ນຕົມແລ້ວ, ຕໍ່ໄປກໍຊິພາໄປເບິ່ງການຈູດບັ້ງໄຟ, ເຊິ່ງການຈູດບັ້ງໄຟນີ້ແມ່ນຍາພໍ່ບ້ານເປັນຄົນຈູດບັ້ງທຳອິດ. ໂຕຂ້ອຍເອງກໍໄດ້ຈູດບັ້ງໄຟ, ຈູດບູຊາຮ່ວມເພິ່ນ. ສຸດທ້າຍນີ້, ຂ້ອຍໃນນາມແອດມິນເພຈກິນແລະທ່ຽວໄປກັບຄຳຫຼາງ ກໍຕ້ອງຂໍຂອບໃຈສຳລັບຄົນທີ່ເບິ່ງແຕ່ຕົ້ນຈົນຈົບ. ຢ່າລືມກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ກັບທີມງານຂອງພວກເຮົາດ້ວຍ. ຂໍຂອບໃຈ.